ເສັ້ນທາງ 13 ສາຍໃຕ້ ພີ່ນ້ອງເອີຍ ເພິ່ນກໍຍັງຕຽມທີ່ຈະພັດທະນາ ແລະກະເຮັດໃໝ່. ຕອນນີ້ເພິ່ນຢູ່ໃນຊ່ວງລະຫວ່າງຂະຫຍາຍໜ້າທາງອັດ ເພື່ອຈະຕຽມເຮັດໃໝ່ນັ້ນເອງເນາະ. ສຳລັບຈຸດນີ້ກໍຄືເຂດຫຼັກ 24 ໄປທາງດ້ານໜ້າພຸ້ນແຫຼະ ລົງສາຍໃຕ້ ຕຽມທີ່ຈະພັດທະນາອີກຄືກັນ. ສັງເກດເຫັນລົດເພິ່ນກຳລັງອັດດິນ ສຳລັບ 13 ສາຍໃຕ້. ກະດຽວໃນຊ່ວງໃດຊ່ວງໜຶ່ງ ຂ້າພະເຈົ້າຈະຕິດຕາມ ແລະ ອັບເດດໃຫ້ເບິ່ງອີກຄືກັນ ສຳລັບທາງເສັ້ນນີ້ເນາະ, ສຳລັບຫຼັກ 21 ໄປຫາຫຼັກ 71 ນີ້ນະ ອີກເທື່ອໜຶ່ງໃຫ້ເບິ່ງຄືກັນ ໃນມໍ່ໆນີ້ແຫຼະ. ເອົາບັນຍາກາດຈາກຫຼັກ 24 ນີ້ເຂົ້າໄປໃນເມືອງໃຫ້ເບິ່ງກ່ອນພີ່ນ້ອງ. ຈຸດທີ່ຂ້າພະເຈົ້າກຳລັງແລ່ນຢູ່ນີ້ຄືຫຼັກ 24 ໄປຫາດອນນູນເນາະ, ຢູ່ໃນຊ່ວງລະຫວ່າງການຂະຫຍາຍໜ້າທາງ. ສຳລັບຈຸດນີ້ນີ້ ຫຼັກ 23 24 ນີ້ພີ່ນ້ອງເອີຍ ຖືວ່າເພິ່ນກະລົງມືເຮັດຢ່າງຕໍ່ເນື່ອງຄືກັນເນາະ ສຳລັບເສັ້ນທາງ 13 ສາຍໃຕ້ນີ້. ດຽວເຮົາຈະແລ່ນຍ້ອນຫຼັງກັບໄປ ເຂົ້າໄປຫາເຂດດອນນູນເບິ່ງພີ່ນ້ອງ ວ່າຖະໜົນເສັ້ນນີ້ນີ້ເພິ່ນຕຽມອັດທາງໄປຮອດຈຸດໃດແລ້ວແດ່ເນາະ. ຊ່ວງເວລາຕອນແລງເພິ່ນກະເລີກວຽກເລີກງານແລ້ວຕອນນີ້ເນາະ, ລົດເຮັດທາງເພິ່ນກະຈອດເປັນທີ່ຮຽບຮ້ອຍ. ລົດລາຫຼາຍພີ່ນ້ອງເອີຍ. ສຳລັບຕອນແລງ ຕອນນີ້ກໍ 6 ໂມງແລງແລ້ວ ສັງເກດເຫັນບໍ່ ລົດຍາວຢຽດເລີຍ. ຖ້າວ່າເສັ້ນທາງເສັ້ນນີ້ເພິ່ນສ້າງສຳເລັດ ກໍຈະອຳນວຍຄວາມສະດວກໃຫ້ກັບການສັນຈອນໄດ້ບໍ່ແມ່ນໜ້ອຍເລີຍແຫຼະ ເປັນຢ່າງຍິ່ງເລີຍແຫຼະ. ອົດທົນເອົານຳກັນພີ່ນ້ອງເອີຍ ອີກບໍ່ດົນຄິດວ່າໜ້າຈະສຳເລັດໃນໄວໆນີ້ ສຳລັບຊ່ວງເດືອນມີນາປີ 2026 ພີ່ນ້ອງເອີຍ ຊ່ວງຕົ້ນເດືອນມີນານີ້ເອງ ສຳລັບຄລິບວິດີໂອນີ້ເນາະ. ໂອ້ ລົດຫຼາຍພີ່ນ້ອງເອີຍ. ສ່ວນເບື້ອງຊ້າຍມືເຮົານີ້ກໍເຂົ້າໄປທາງບ້ານຫົວຊຽງເນາະ. ຈຸດນີ້ຈະເປັນຫຼັກທີ່ເທົ່າໃດ ຫຼັກ 21 ບໍ່ ຫຼືເທົ່າໃດນີ້ແຫຼະ. ຈຸດນີ້ເດ້ ເຂົ້າໄປທາງຫຍັງເກາະ ໂນນທອງ. ຍິນດີຕ້ອນຮັບ. ຄິດວ່າໜ້າຈະເຂົ້າໄປທາງບ້ານຫົວຊຽງນັ້ນເອງເນາະ ສຳລັບຈຸດນີ້ເນາະ. ບ້ານຫົວບໍ່ ບ້ານຫົວບໍ່ ບ້ານຫົວຊຽງ ປະມານນັ້ນແຫຼະ. ແຕ່ວ່າເຮົາຈະໄປທາງເສັ້ນດອນນູນ ກັບຄືນໄປ ເຂົ້າໄປໃນວຽງວ່າຊັ້ນຕໍ່ໄປ. ອັບເດດເສັ້ນທາງ ໂອ້ ເພິ່ນກໍອັດບໍ່ແມ່ນທຳມະດາພີ່ນ້ອງ ສອງຟາກຂ້າງເລີຍເດ້ ສອງເລນເລີຍ ຈະເປັນເບື້ອງຊ້າຍກັບເບື້ອງຂວາກໍອັດໃສ່ຄືກັນ. ນີ້ ດຽວເຮົາຈະແລ່ນລົງມາທາງເພິ່ນອັດນີ້ຊະ ເພື່ອຈັ່ງແລ່ນງ່າຍແດ່. ໄປແລ່ນທາງຢາງກັບລົດໃຫຍ່ ມັນຮູ້ສຶກວ່າມັນຈະບໍ່ສະດວກປານໃດ ລົດຈັກແລ່ນລົງມາລຸ່ມນີ້ສະດວກກວ່າ. ໂອ້ ຄັກພີ່ນ້ອງເອີຍ ອັດໄດ້ລຽບກິບເລີຍ. ນີ້ ແລ່ນລົງມາລຸ່ມຍັງສະດວກກວ່າ ເພາະວ່າຢູ່ໃນຊ່ວງລະຫວ່າງເພິ່ນເລີກວຽກແລ້ວເນາະ. ຮອຍອັດໄປໃໝ່ໆເດ້ພີ່ນ້ອງເອີຍ ນີ້ນະ ລົດບົດເພິ່ນ. ດຽວໃນອີກຕໍ່ໜ້າພີ່ນ້ອງເອີຍ ຂ້າພະເຈົ້າຈະອັບເດດຕັ້ງແຕ່ພີ້ແຫຼະ ຕັ້ງແຕ່ຫຼັກ 21 ໄປຈົນຮອດຫຼັກ 71 ໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ວ່າການພັດທະນາໄປຮອດຈຸດໃດແລ້ວຫັ້ນເນາະ ການພັດທະນາເສັ້ນທາງນີ້ນະ ໄປເຖິງຈຸດໃດແລ້ວໃນປັດຈຸບັນ. ແຕ່ວ່າໃນມື້ນີ້ນີ້ ເພາະວ່າມັນຄ່ຳແລ້ວ ຊິໄປຄືຊິບໍ່ທັນແລ້ວນະ ກໍເລີຍເອົາສະເພາະຈາກຫຼັກ 24 ເຂົ້າໄປໃນເມືອງນີ້ໃຫ້ເບິ່ງ. ລົດລາຫຼາຍພີ່ນ້ອງເອີຍ ການສັນຈອນໃນປັດຈຸບັນ. ເຮັດຈັ່ງໃດກະຜູ້ໃຊ້ລົດໃຊ້ຖະໜົນກະຄ່ອຍໆໄປຄ່ອຍມາພີ່ນ້ອງເອີຍ ໃຈເຢັນໆ ໃນຊ່ວງທີ່ລະຫວ່າງເພິ່ນກຳລັງສ້າງສາພັດທະນານີ້ເນາະ ອາດຈະບໍ່ສະດວກແດ່ ແຕ່ວ່າກໍອົດໃຈເຢັນໆໄປນຳກັນ ເພື່ອຄວາມສະດວກໃນຕໍ່ໜ້າ. ຫຼັງຈາກທີ່ວ່າເພິ່ນເຮັດໃຫ້ເຮົາແລ່ນໄດ້ສະດວກແລ້ວ ມື້ນັ້ນແຫຼະກະຖືວ່າເຮົາຈະມີຄວາມສະດວກຫຼາຍ ໄປມາໄດ້ຢ່າງທັນໂມງທັນເວລາຫັ້ນລະວະ ໄປໃສມາໃສກໍໄດ້ ຖ້າຫາກວ່າທາງເຮົາສຳເລັດແລ້ວເນາະ. ສະນັ້ນແລ້ວ ເວລາຊ່ວງລະຫວ່າງທີ່ວ່າເພິ່ນກໍ່ສ້າງນີ້ ເຮົາກໍຕ້ອງອຳນວຍຄວາມສະດວກໃຫ້ເພິ່ນໜ້ອຍໜຶ່ງ ພໍຫຼົບກໍຫຼົບ ພໍຈອດຖ້າກໍຖ້າ ຈັ່ງຊີ້ນະ ເພື່ອຄວາມຈະເລີນຂອງບ້ານເຮົາເມືອງເຮົານັ້ນເອງ. ແລ່ນໄປເລື້ອຍໆກ່ອນພີ່ນ້ອງ ເອົາຈັກໄລຍະໜຶ່ງກ່ອນ ເບິ່ງເປັນຊ່ວງເປັນຊ່ວງໄປເນາະ. ໂຄງການມື້ກີ້ນີ້ຮູ້ສຶກວ່າຈະມາຮອດແຕ່ອັນຫຼັກ 21 ເດ້ພີ່ນ້ອງເອີຍ ເພາະວ່າຕອນນີ້ເຮົາແລ່ນກາຍຫຼັກ 21 ມາແລ້ວເນາະ ກໍຈະເຖິງຫຼັກ 19 ແລ້ວ ກໍຈະມີພຽງສ່ຳນີ້ເນາະ. ສຳລັບເສັ້ນທາງຈາກນີ້ເຂົ້າໄປຫາເຂດດອນໂນນນີ້ ກໍເຂົ້າໄປໃນວຽງນີ້ກໍຈະເປັນປະມານນີ້ແຫຼະ ຄິດວ່າຈະຢູ່ໃນສະພາບເດີມຢູ່ເນາະ. ກະເປັນທາງທີ່ສະດວກຄືກັນ ເປັນທາງລາດຢາງທີ່ສະດວກແກ່ການສັນຈອນ. ມາເຖິງຈຸດນີ້ກະຄືທາງແບ່ງຫຼັກ 19 ນັ້ນເອງພີ່ນ້ອງເອີຍ. ນີ້ຄັນລ້ຽວຂວາໄປກະເປັນທາງແບ່ງຫຼັກ 19 ນັ້ນເອງເນາະ ທີ່ວ່າແລ່ນໄປຫາບ້ານດົງບັງ ບ້ານນາສາລາຫັ້ນນະ ທີ່ວ່າທາງແຍກເມື່ອກີ້ນັ້ນເອງ. ແຕ່ນີ້ເຂົ້າໄປກໍຈະເປັນເຂົ້າໄປຫາສະໜາມກິລາຫຼັກ 16 ໄປຫາສະໜາມກິລາ ແລ້ວກໍເຂົ້າໄປໃນເມືອງ ໄປເຂດດອນໂນນ ເຂົ້າໄປໃນວຽງນັ້ນເອງເນາະ. ກະຫົນທາງກໍຍັງສວຍງາມ. ຄືວ່າລົດຕິດຍາວແທ້ລະບາດນີ້ ມີບັນຫາຫຍັງບໍ່ນໍ ຄືວ່າລົດຕິດຍາວແທ້. ເຂດດົງໝາກຄາຍເຂົ້າໄປຫາໄຟແດງໂນນສະອາດ ຄືວ່າປົກກະຕິຈະບໍ່ຕິດຍາວຮອດປານນີ້ນະ. ດຽວເຮົານຳໄປເບິ່ງກັນທາງດ້ານໜ້າກ່ອນ ວ່າເພິ່ນມີບັນຫາໃດບໍ່ ຄືວ່າເກີດອຸບັດຕິເຫດໃດໜຶ່ງບໍ່ຫັ້ນນະ ບໍ່ແນ່ໃຈ. ຕິດຕັ້ງແຕ່ຢູ່ຫຼັກ 18 ນີ້ນະ. ປົກກະຕິກໍບໍ່ເຄີຍຕິດຍາວປານນີ້ນະ ຊັ້ນນະ. ມື້ນີ້ກໍເລີຍສົງໄສ ລົດໃຫຍ່ສາມເລນ ຖືວ່າຍາວທັງສາມເລນເລີຍເດ້. ລົດຈັກນີ້ຖືວ່າໄປບໍ່ໄດ້ນະ ຕ້ອງໄດ້ຂຶ້ນຟຸດບາດ ເພາະວ່າລົດໃຫຍ່ຫັ້ນເຕັມໝົດ. ໂອ້ ຍາວຈົນຮອດໂຄ້ງພຸ້ນກໍຍັງບໍ່ຫວິດ. ລົດຈັກຖືວ່າໝົດສິດໄປທາງລຸ່ມ ຄັນບໍ່ຂຶ້ນຟຸດບາດແບບນີ້ນີ້ໄປບໍ່ໄດ້ລະ ບໍ່ທັນ. ປ່ອຍໃຫ້ລົດໃຫຍ່ເພິ່ນແລ່ນຊະຢູ່ລຸ່ມ. ຖືວ່າຕິດລົດຫຼາຍຊື່ໆບໍ່? ຖ້າຕິດລົດຫຼາຍຊື່ໆແລ້ວກະແລ້ວໄປ. ບໍ່ຢາກໃຫ້ມີເກີດອຸບັດຕິເຫດຫັ້ນດອກ. ໂອ້ ລົດລາເຮົາພີ່ນ້ອງເອີຍ ຊຸມື້ນີ້ນັບມື້ ນັບມື້ແຮ່ງຫຼາຍ. ຄືວ່າແຫຼະເນາະ ບ້ານເຮົາກະດຽວນີ້ກະຈະເລີນໄປຫຼາຍເດ້ ການພັດທະນາ ຍວດຍານພາຫະນະກະເພີ່ມໄປ ກັບວຽກກັບງານ ວຽກຫຼາຍກະລົດຫຼາຍ ເຮືອນໜຶ່ງກະສອງສາມຄັນຈັ່ງຊີ້ນະ ໄປໃຜໄປມັນ ໄປຄົນລະໜ້າວຽກ ໄປຄົນລະເສັ້ນທາງເດ້ ກະຕ້ອງໄດ້ໃຊ້ຜູ້ລະຄັນ ລົດກະເລີຍຫຼາຍ. ປາກົດວ່າຕິດຫຼາຍໆ ຕິດຍ້ອນລົດຊື່ໆ ພີ່ນ້ອງ ບໍ່ແມ່ນຕິດອຸບັດຕິເຫດຫຼືໃດໜຶ່ງເນາະ ໂຊກດີໄປ. ເອົາບັນຍາກາດຄລິບສັ້ນໆມາໃຫ້ເບິ່ງພີ່ນ້ອງ. ຈຸດດ້ານໜ້າກໍເຖິງແລ້ວ ໄຟແດງ ຖືວ່າບໍ່ມີເຫດການໃດໆເນາະ ຕິດລົດຫຼາຍຊື່ໆ ວ່າຊັ້ນຕໍ່ໄປ.